ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ English ສຳລັບທຸກຄົນ. ບົດຮຽນແລກຂອງພວກເຮົາແມ່ນ English Alphabet ບົດທີ 1 ເລີຍເນາະ. English Alphabet ຕົວອັກສອນພາສາອັງກິດແມ່ນຫຍັງ? ກະ A B C D ອີ່ຫຍັງຫັ້ນແຫຼະເນາະ. ຫຼາຍຄົນກະຮຽນມາແລ້ວ, ຫຼາຍຄົນກະເປັນ ແຕ່ຍັງບໍ່ທັນໄດ້ຮຽນ. ກະມື້ນີ້ບໍ່ເປັນຫຍັງ, ເຮົາມາຮຽນນຳກັນເນາະ. English Alphabet ຫຼືວ່າຕົວອັກສອນພາສາອັງກິດນີ້ມີຢູ່ທັງໝົດ 26 ໂຕ. ໃນນັ້ນເພິ່ນໄດ້ແບ່ງ ຫຼືວ່າຈຳແນກວິທີຂຽນອອກເປັນສອງແບບ, ກໍຄືຕົວພິມໃຫຍ່ ແລະກໍຕົວພິມນ້ອຍ. ແລ້ວສອງຕົວພິມນີ້ມັນແຕກຕ່າງກັນຈັ່ງໃດ? ເຮົາມາເບິ່ງຕົວພິມໃຫຍ່ ແລະຕົວພິມນ້ອຍເນາະ. ບາງຕົວອັກສອນກໍຈະຂຽນຄ້າຍຄືກັນ, ແຕ່ບາງຕົວອັກສອນກໍຈະຂຽນຕ່າງກັນ. ຕົວຢ່າງ A ຕົວພິມໃຫຍ່ຈະເປັນຮູບແບບໜຶ່ງ ແຕ່ຕົວພິມນ້ອຍຈະເປັນຮູບແບບໜຶ່ງ, B ເຊັ່ນດຽວກັນ. ແຕ່ສຳລັບ C ຈະເຫັນວ່າມັນມີຄວາມຄ້າຍຄືກັນຫຼາຍເນາະ, ຕ່າງແຕ່ຕົວນ້ອຍ ແລະຕົວໃຫຍ່ເທົ່ານັ້ນ. ແລ້ວເຮົາມາເບິ່ງຕົວພິມໃຫຍ່ກ່ອນເນາະ. ຕົວພິມໃຫຍ່ ເຮົາມາອ່ານນຳກັນເລີຍ A B C D E F G H I J K L M N O P Q R S T U V W X Y Z, Z ຫຼືວ່າ Z ເນາະ. ອັນນີ້ເປັນຕົວພິມໃຫຍ່. ຖ້າໃຜອ່ານບໍ່ທັນກໍສາມາດກັບກໍອ່ານລື່ນຄືນໃໝ່ໄດ້ເນາະ, ແຕ່ເຮົາກໍຍັງຈະໄປຮຽນອ່ານຕົວພິມນ້ອຍອີກລອບໜຶ່ງ. ໂອເຄ, ເຮົາໄປເບິ່ງຕົວພິມນ້ອຍບາດນີ້. ຕົວພິມນ້ອຍກໍຈະຂຽນຄ້າຍຄືກັນ ແລະກໍບາງຕົວກໍຈະຂຽນຕ່າງກັນຈາກຕົວພິມໃຫຍ່, ແຕ່ວ່າອ່ານຄືກັນເລີຍເນາະ. ໂອເຄ, ເຮົາມາອ່ານພ້ອມໆກັນເລີຍ A B C D E F G H I J K L M N O P Q R S T U V W X Y Z, Z ຫຼືວ່າ Z. ບາດນີ້ເຮົາມາສົມທຽບຄວາມແຕກຕ່າງລະຫວ່າງຕົວພິມນ້ອຍ ແລະ ຕົວພິມໃຫຍ່ ຄືເຮົາໄດ້ເວົ້າມາເມື່ອກີ້ນີ້ເນາະ. ຈະເຫັນໄດ້ວ່າບາງຕົວກະແຕກຕ່າງກັນຫຼາຍ, ແຕ່ບາງຕົວກະຄ້າຍໆຄືກັນເລີຍ. ສະນັ້ນ ແອດຢາກໃຫ້ທຸກຄົນທີ່ວ່າຍັງບໍ່ເຄີຍຮຽນມາກ່ອນ ຫຼືວ່າໃຜທີ່ກຳລັງເລີ່ມຮຽນໃນຕອນນີ້ຢູ່ເນາະ, ໃຫ້ພະຍາຍາມຝຶກຈົດ ແລະກໍພະຍາຍາມຝຶກໃຫ້ຈື່ 26 ຕົວນີ້ໃຫ້ໄດ້ ແລ້ວກໍເປັນຮູບແບບຕົວພິມໃຫຍ່ແບບໃດ ຕົວພິມນ້ອຍແບບໃດໃຫ້ໄດ້ເນາະ. ຕໍ່ໄປແມ່ນ English vowels ຈະເປັນສະຫຼະໃນພາສາອັງກິດ. ເມື່ອກີ້ນີ້ເຮົາຮຽນກວມລວມເລີຍເນາະ, ກໍຄືຕົວອັກສອນມັນຈະມີທັງສະຫຼະ ແລະກໍພະຍັນຊະນະ. ເຊິ່ງສະຫຼະໃນພາສາອັງກິດນັ້ນມີຢູ່ທັງໝົດຫ້າໂຕ, ມີທັງໝົດຫ້າໂຕ. ມີ A E I O ແລະກໍ U. ຖ້າໃຜສັງເກດດີໆ ຈະເຫັນວ່າສະໄລເມື່ອກີ້ນີ້ກະແອດໝາຍມາກສະຫຼະເປັນສີແດງເນາະ, ແລ້ວກະສ່ວນ Y Y ນີ້ຈະເປັນທັງສະຫຼະ ແລະກະພະຍັນຊະນະ ເປັນ ເຂົາຈະເອີ້ນສະຫຼະພິເສດເນາະ. ສະນັ້ນ ຫ້າຕົວຫຼັກໆກໍຄື A E I O U ເທົ່ານັ້ນເນາະ. ສ່ວນທີ່ເຫຼືອເປັນພະຍັນຊະນະໝົດເລີຍເນາະ. ແຕ່ເວົ້າລວມໆ 26 ໂຕກໍຄືຕົວອັກສອນ, ແຕ່ຕົວອັກສອນພາສາອັງກິດຈະແຍກອອກເປັນສະຫຼະ ແລະກໍພະຍັນຊະນະເນາະ. ສະຫຼະມີຫ້າໂຕ, ພະຍັນຊະນະມີ 21 ໂຕ. Y ເປັນໄດ້ທັງພະຍັນຊະນະ ແລະ ສະຫຼະ, ຈື່ງ່າຍໆສ່ຳນັ້ນເນາະ. Compare to Lao consonants ສົມທຽບກັບພະຍັນຊະນະພາສາລາວ. ເມື່ອກີ້ເຮົາໄດ້ຮຽນຕົວອັກສອນມີທັງໝົດ 26 ໂຕເນາະ, ແລ້ວບັດນີ້ເຮົາຕັດເອົາແຕ່ພະຍັນຊະນະມາສົມທຽບກັບພາສາລາວເຮົາ ວ່າພະຍັນຊະນະຕົວໃດຄືກັນກັບສຽງໃນພາສາລາວແດ່. ໂອເຄ, ອັນນີ້ເປັນການສົມທຽບສຽງພະຍັນຊະນະຂອງພາສາອັງກິດໃສ່ກັບພະຍັນຊະນະພາສາລາວເນາະ. B ສຽງ ເບີ ເທົ່າກັບພະຍັນຊະນະພາສາລາວແມ່ນ ບໍແບ້. C ສີ່ ສຽງ ເຄີ ຫຼື ເກີ ເທົ່າກັບ ຄໍຄວາຍ ຫຼື ກໍໄກ່ ດີ ເດີ ດໍເດັກ ເອັຟ ເຟີ ຟໍຟາຍ ຈີ ເກີ ກໍໄກ່ ສຽງ ເຮີ ຫໍຫ່ານ ຫຼື ຫໍເຮືອນ ເຈ ເຈີ ຈໍຈອກ ເຄ ເຄີ ຫຼື ເກີ ເນາະ ສຽງ ກໍໄກ່ ຫຼື ຄໍຄວາຍ ແອວ ເລີ ລໍລິງ ເອັມ ເມີ ມໍແມວ ເອັນ ເນີ ນໍນົກ ພີ ເພີ ພໍພູ ຄິວ ເຄີ ຄໍຄວາຍ ອາ ເຣີ ສຽງ ລໍລະຄັງ ເອັສ ເຊີ ຫຼື ເຊີ ເນາະ ສຽງ ສໍເສືອ ຫຼື ສໍຊ້າງ ທີ ເທີ ສຽງ ທໍທຸງ ວີ ເວີ ສຽງ ວໍວີ ເວີ ເນາະ ໂຕ ວີ ກັບ ດັບເບິນຢູ ສຽງ ວໍ ຄືກັນ ແຕ່ ວີ ນີ້ຈະເຮັດປາກ ເວີ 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 ອອກເນາະ ກໍຄື ເວີ ວີ ດັບເບິນຢູ ນີ້ ເວີ ປາກນຸ້ມ ເວີ ເອັກ ສຽງ ເຊີ ສໍເສືອ ສໍຊ້າງ ວາຍ ເຢີ ຍໍຍຸງ ຫຼື ຍໍຢາ ແຊັດ ຫຼື ຊີ ນີ້ສຽງ ເຊີ ເນາະ ສໍເສືອ ສໍຊ້າງ. ໂອເຄ ບັດນີ້ເຮົາມາເບິ່ງວ່າການນຳໃຊ້ໂຕພິມໃຫຍ່ ແລະ ໂຕພິມນ້ອຍນັ້ນ ເຂົາເຈົ້າໃຊ້ຈັ່ງໃດເນາະ. ຫຼາຍຄົນກໍອາດຈະສົງໄສ ເປັນຫຍັງຕ້ອງມີໂຕພິມໃຫຍ່ ເປັນຫຍັງຕ້ອງມີໂຕພິມນ້ອຍ ແລ້ວມັນໃຊ້ຕ່າງກັນຈັ່ງໃດ. ໂອເຄ ເຮົາມາເບິ່ງສາມບັນທັດນີ້ເນາະ. ບັນທັດທີໜຶ່ງ The book is on the table. The book is on the table. ປຶ້ມຢູ່ເທິງໂຕະ. ເຮົາສັງເກດເຫັນວ່າໜ້າປະໂຫຍກນີ້ແມ່ນ the ເຂົາເຈົ້າຂຽນເປັນໂຕພິມໃຫຍ່ ແລະ ກໍມີໂຕພິມໃຫຍ່ໂຕດຽວ. ສະນັ້ນ ຫຼັກການທີໜຶ່ງເລີຍກໍຄື ໂຕພິມໃຫຍ່ນີ້ແມ່ນໃຊ້ຂຽນຄຳສັບນຳໜ້າປະໂຫຍກ. ຈະເຮົາມາເບິ່ງຫຼັກການທີສອງ ບັນທັດທີສອງຢູ່ໃນບັອກເນາະ ຢູ່ໃນບັອກ. An example is Facebook, online, the first daily life. ເຮົາສັງເກດເຫັນ an ມີ a ເປັນຄຳນຳໜ້າປະໂຫຍກ ເປັນຫຼັກການທີໜຶ່ງທີ່ເຮົາເວົ້າມາເມື່ອກີ້ນີ້ເນາະ. ຄຳນຳໜ້າປະໂຫຍກຕ້ອງເປັນໂຕພິມໃຫຍ່. ແລ້ວບັດນີ້ເປັນຫຍັງ F Facebook ຄືເປັນໂຕພິມໃຫຍ່? ໂຕນີ້ເປັນຫຼັກການທີສອງ ກໍຄືວ່າ ກໍລະນີໃດກໍຕາມ ຖ້າຫາກຄຳສັບນັ້ນເປັນຊື່ສະເພາະຂອງຄົນ, ສັດ, ວັດຖຸ, ສິ່ງຂອງ, ສະຖານທີ່ຕ່າງໆ ອີ່ຫຍັງກໍຕາມທີ່ເປັນຊື່ສະເພາະເນາະ ໂຕນັ້ນ ຄຳສັບນັ້ນຈະເປັນໂຕພິມໃຫຍ່ທັນທີ. ສະນັ້ນ Facebook F ມັນຢູ່ກາງປະໂຫຍກ ຈຶ່ງເປັນໂຕພິມໃຫຍ່ເນາະ. ແລ້ວມີຈຸດ ຕໍ່ຈາກຈຸດ ຄຳວ່າອອນລາຍ ເປັນຫຍັງຈຶ່ງ O ຈຶ່ງບໍ່ເປັນໂຕພິມໃຫຍ່? ຍ້ອນວ່າປະໂຫຍກນີ້ຍັງບໍ່ທັນສຸດ. ປະໂຫຍກຈະສຸດກໍຕໍ່ເມື່ອຈ້ຳເມັດເນາະ, ຈ້ຳຈຸດກໍຍັງບໍ່ສຸດເທື່ອ, ຍັງເປັນໂຕພິມນ້ອຍຢູ່. ຈ້ຳເມັດເທົ່ານັ້ນ ຫຼື ຈ້ຳເມັດຂີດຍອດ ຫຼື ໝາຍຖາມເນາະ ຈຶ່ງໝົດປະໂຫຍກນັ້ນ. ສະນັ້ນ ໝົດປະໂຫຍກທັນທີທີ່ໝົດປະໂຫຍກ ຕໍ່ປະໂຫຍກໃໝ່ ຕ້ອງຂຶ້ນຕົ້ນດ້ວຍຄຳນຳໜ້າປະໂຫຍກດ້ວຍໂຕພິມໃຫຍ່ ເຊັ່ນ according to. ສຸດທ້າຍ ບັນທັດສຸດທ້າຍ John is living in Vientiane. John is living in Vientiane. ຈອນອາໄສຢູ່ວຽງຈັນ. ຈອນເປັນຊື່ຄົນ ແນ່ນອນຕ້ອງຂຽນໂຕພິມໃຫຍ່. Vientiane ເປັນຊື່ສະເພາະເມືອງຫຼວງຂອງລາວ ສະນັ້ນຂຽນໂຕພິມໃຫຍ່. ນີ້ເນາະ ວິທີສັງເກດ ຫຼືວ່າວິທີຈຳແນກການຂຽນໂຕພິມນ້ອຍ ໂຕພິມໃຫຍ່. ສະຫຼຸບງ່າຍໆກໍຄື ໂຕພິມໃຫຍ່ໃຊ້ຂຽນນຳໜ້າປະໂຫຍກ, ຄຳສັບນຳໜ້າປະໂຫຍກ ແລະ ຂຽນຊື່ສະເພາະຂອງຄົນ, ສັດ, ວັດຖຸ, ສິ່ງຂອງ. ໂຕພິມນ້ອຍແມ່ນຂຽນໃນຄຳສັບທົ່ວໄປໃນປະໂຫຍກນັ້ນ. ໂອເຄ. ສະຫຼະໃນພາສາອັງກິດມີຫ້າໂຕທີ່ວ່ານັ້ນ ມັນທຽບກັບສະຫຼະໃນພາສາລາວແມ່ນຫຍັງແດ່? ເຮົາມາເບິ່ງກ່ອນໝູ່ເລີຍເນາະ ກໍຄື ເອ ທຽບໃສ່ກັບພາສາລາວ ສະຫຼະເອ ສະຫຼະແອ ສະຫຼະອາ. ໃນທີ່ນີ້ແອັດບໍ່ຮູ້ຈະຂຽນໃຊ້ ສະຫຼະເອ ແລ້ວກໍຕົວ X ຫັ້ນນະ. ແອດບໍ່ຮູ້ວ່າເຂົາເຈົ້າເອົາມາແຕ່ໃສນະ ກໍຄືແອດບໍ່ຮູ້ຈະເອົາຕົວ X ເພາະວ່າຖ້າວ່າໃສ່ສະຫຼະອິ ສະຫຼະອີ ມັນໃສ່ບໍ່ໄດ້ເນາະ ຕົວ X ຫັ້ນນະ. ແອດກໍເລີຍຂຽນ A ແອ R ຫຍັງໄປເລີຍເນາະ. ຖ້າໃຜຮູ້ກໍຄອມເມັນບອກແດ່ເນາະ ຂອບໃຈ. A ທຽບສຽງກັບສະຫຼະເອ apple ໝາກແອັບເປິ້ນ. ແອ cap ໝວກ. R farmer ຊາວນາ. ທີ່ຈິງມັນກະມີຫຼາຍສຽງກວ່ານີ້ເນາະ ສຽງ A ນີ້ ແຕ່ວ່າມື້ນີ້ເອົາພື້ນຖານມາໃຫ້ເບິ່ງສາກ່ອນ. ລາຍລະອຽດແມ່ນເຮົາຈະໄປຮຽນຢູ່ບົດ pronunciation ເນາະ ການອອກສຽງ ການອີ່ຫຍັງ ການຄວບສຽງ ພະຍັນຊະນະຄວບ ສະຫຼະຄວບ ອີ່ຫຍັງຕ່າງໆເນາະ. ເອົາ ຕໍ່ໄປແມ່ນ E E ເທົ່າກັບສະຫຼະອີ elephant ຊ້າງ. A pet ສັດລ້ຽງ. ເອີ sister ເອື້ອຍ ຫຼື ນ້ອງສາວ. I ນີ້ທຽບສຽງກັບສະຫຼະອິ sit ນັ່ງ. ສະຫຼະອີ ability ຄວາມສາມາດ. ສະຫຼະໄອ night ກາງຄືນ. ສະຫຼະອາຍ mine ຂອງຂ້ອຍ. O ແນ່ນອນເນາະ ສະຫຼະໂອ photo ຮູບພາບ. ສະຫຼະອໍ for ສຳລັບ. Doctor ທ່ານໝໍ. U ທຽບສຽງກັບສະຫຼະອູ ສະຫຼະອຸ put ແປວ່າເອົາໃສ່. ສະຫຼະອູ bull ງົວກະທິງ. ນອກຈາກນີ້ມັນກໍຍັງເຮັດໜ້າທີ່ເປັນສະຫຼະອັນ ຫຼືວ່າໄມ້ກັນເນາະ. ຕົວຢ່າງ H ທຽບສຽງ ພະຍັນຊະນະແມ່ນ ຮ ເຮືອນເນາະ. U ທຽບສຽງ ສະຫຼະແມ່ນໄມ້ກັນ. T ທ ທໍທຸງ ອ່ານລວມກັນເປັນ hut ແປວ່າຕູບ ຫຼື ຖຽງນາ. Y Y ສະຫຼະອີ lazy lazy ຂີ້ຄ້ານ. ສະຫຼະອາຍ fly ແປວ່າບິນ ຫຼືວ່າແມງວັນເນາະ. ໂອເຄ ມາຮອດນີ້ບົດຮຽນເຮົາກະສິ້ນສຸດລົງ ສຳລັບບົດທີ 1. ຖ້າໃຜມີຫຍັງບໍ່ເຂົ້າໃຈ ຫຼື ຢາກຖາມຫຍັງ ກໍສາມາດຄອມເມັນຢູ່ກ້ອງວິດີໂອນີ້ໄດ້ເນາະ ຫຼືໃຜຢາກສົ່ງເມສເຊັດສ່ວນຕົວເຂົ້າມາອິນບັອກຫາພວກເຮົາກໍໄດ້. ນອກນີ້ກະຝາກໃຫ້ທຸກຄົນໄປເຮັດ testing comprehension ກໍຄືການທົດສອບຄວາມເຂົ້າໃຈນີ້ເນາະ. ຊຶ່ງແອດຈະຝາກລິງໄວ້ກ້ອງວິດີໂອນີ້ເນາະ ໃຫ້ທຸກຄົນຄລິກເຂົ້າໄປລິງ ແລ້ວກໍເຮັດບົດຝຶກຫັດທົດສອບຄວາມເຂົ້າໃຈຂອງຕົນເອງວ່າຮຽນມານີ້ເຂົ້າໃຈຫຼາຍໜ້ອຍສ່ຳໃດເນາະ. ທ່ານສາມາດຕິດຕາມການເຄື່ອນໄຫວຂອງພວກເຮົາໄດ້ໂດຍຜ່ານ Facebook ແລະກໍ YouTube ຕາມຊື່ທີ່ຢູ່ໜ້າຈໍນີ້ເນາະ ໂດຍການຄລິກ subscribe ກົດໄລ ກົດແຊ ເພື່ອແບ່ງປັນໂອກາດໃຫ້ກັບທຸກໆຄົນເນາະ.